ນກໍປາດເດີ ປີ້ງໄກ່ຕຳບັກຫຸ່ງ ປີ້ງໄກ່ຕຳບັກຫຸ່ງກໍປາດພ້ອມໝົດເດີ. ໂອ້ ໂອ້ ຄ່ອຍໆ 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 ພໍ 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 ມີຄົນຢູ່ເຮືອນບໍ່? ໃຊ່ ເອົາ ພີ່ນ້ອງເອີຍ ມີຫົວກວ່າເນາະ ແມ່ຄ້າກະ ໂອ້ຍ ອາລົມດີແທ້ແມ່ຄ້າກະຫົວນີ້. ຜູ້ ເຫັນບໍ່ ນ້ອງໆ ເພິ່ນນັ່ງຊ້ອມຖ່າຍຢູ່ຫັ້ນເນາະ. ເອົາດີໆ ໄດ້ເສຍໜ້າເສຍຕາເດ້ເດີ. ແສນໜຶ່ງເລີຍອ້າຍ. ເອົາແສນໜຶ່ງບໍ່? ອັນນີ້ຂ້ອຍເອົາໂຕນີ້ເດີຂ້ອຍ ອັນສະໂລນຸ່ມເນາະ ສະໂລນຸ່ມ ເອີ້ນສະໂລນຸ່ມບ້ານເຮົາ. ສະບາຍດີຈ້ະ. ແຕ່ວ່າອັນຢູ່ຝັ່ງໄທເພິ່ນເອີ້ນອີ່ຫຍັງກໍ ນົມຊົມພູ ນົມຊົມພູ ຊາເຢັນ ຊານົມເຢັນ. ຝັ່ງໄທເອີ້ນນົມຊົມພູ. ອັນນີ້ເດ້ ອັນນີ້ຢູ່ທາງໄທເຂົາເອີ້ນຊາເຢັນ. ວ່າຊິມີຫຍັງຫັ້ນນະ ມີແຕ່ຊິຄາດເດົາເອົາເນາະ ແບບວ່າ ສົມມຸດເນາະ ນີ້ ປ່ຽນເສື້ອຜ້າເນາະ ໃຫ້ເຮືອນເນາະ ປ່ຽນພວກແຜ່ນພວກຝາ ຝາເຮືອນຝາຊານນີ້ນະເນາະ ປ່ຽນຝາໃໝ່ໃຫ້ເນາະ. ຄົບເບິດນີ້ແຫຼະເນາະ ໄດ້ເຮືອນໃໝ່ຫັ້ນນະ ພີ່ນ້ອງເອີຍເນາະ ແບບຣີໂນເວດເຮືອນໃໝ່ເນາະ. ແລ້ວກໍອີກຢ່າງໜຶ່ງ ນ້ຳນະເນາະ ສອງຢ່າງນີ້ແຫຼະ ຊຸມເຈົ້າຊິເລືອກຫຍັງນະ ພີ່ນ້ອງເອີຍ. ຝົນມາແລ້ວ ນ້ອງຫົວ ເອົາຜ້າມາໃຫ້ແດ່. ຂ້ອຍຊິປົກກັນເປົາເຂົ້າຂ້ອຍ. ມີຜ້າບໍ່ເນາະ? ເດ້ໆ ຜ້າບັດນີ້. ເອີຍ ພັດເຂົ້າວາບໆ ຢູ່ເທິງເຮືອນພຸ້ນ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ ຝົນມາແລ້ວ. ນີ້ໃດບາດນີ້ ກະເປົາເຂົ້າ ກຳລັງຊິເຂົ້າໄປຫານ້ອງແຫຼວ ຫຼືວ່ານ້ອງຕົ້ນກ້າ. ຝົນມັນມາແລ້ວ ພີ່ນ້ອງເອີຍ. ໄດ້ຍິນບໍ່ສຽງ ຈວກໆ ມາເນາະ. ມືດຂະນົວຂະນົວມາແລ້ວ ພີ່ນ້ອງເອີຍ. ເອົາ ມີຊິຖອຍເຂົ້າມາຊົນຢູ່ເຮືອນນ້ອງເພິ່ນກ່ອນ. ເອີຍ ຕົງໆ ຕົງໆ ຕົງ ເອກ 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 ພໍ ໄດ້ແລ້ວ ນີ້ກໍໄດ້ ຄືຊິຊົນໄດ້ຢູ່ດອກເນາະ. ເຂົ້າສານໜຶ່ງກະສອບ ພີ່ນ້ອງເອີຍ ຊິໄປມອບໃຫ້ທາງນ້ອງແຫຼວ ນ້ອງຕົ້ນກ້າເນາະ. ຝົນມັນມາໄລ່ ພີ່ນ້ອງເອີຍ ແວະເຂົ້າມາຫານ້ອງຫົວກ່ອນເນາະ ເພາະວ່າບ້ານນ້ອງຫົວກັບບ້ານນ້ອງຕົ້ນກ້າຢູ່ໃກ້ໆ ກັນ ພີ່ນ້ອງເອີຍ. ປູ້ຍ ມາລະ ຜູ້ໃດກ່ຽວເຂົ້າກ່ຽວນ້ຳກໍລຳບາກເລີຍນີ້ ພີ່ນ້ອງເອີຍເນາະ. ບ້ານເຮົາຕົກຢູ່ບໍ່? ຄືວ່າບໍ່ມີຝົນວ່າຊັ້ນ ບ້ານເຮົາເນາະ ຕົກຢູ່ແຖວນີ້. ຮະ ພີ່ນ້ອງ ປຸ້ນປາເດີ ປຸ້ນ ປຸ້ນ ປີ້ງໄກ່ຕຳບັກຫຸ່ງເດີ ປຸ້ນກະປາດເດີ ປີ້ງໄກ່ຕຳບັກຫຸ່ງ ປີ້ງໄກ່ຕຳບັກຫຸ່ງກະປາດພ້ອມໝົດເດີ. ໂອ້ ໂອ້ ຄ່ອຍໆ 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 ພໍ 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 ມີຄົນຢູ່ເຮືອນບໍ່? ໃຊ່ ໃຊ່ ຊື້ຕຳບັກຫຸ່ງ ປີ້ງໄກ່ ເຂົ້າໜຽວແຊບໆ ເດີ. ມາເດີ ມາເດີ ອັນອີ່ຫຍັງເກາະ ປີ້ງໄກ່ ພາສາອັນຊົນເຜົ່າເພິ່ນວ່າແນວໃດເກາະ? ປີ້ງໄກ່ວ່າແນວໃດ? ຮະ? ຊື່ອັນຕຳບັກຫຸ່ງປີ້ງໄກ່ເດີ. ເນາະ ບໍ່ລຸກຕຸງຕ້ວຍມາບາດນີ້. ສະບາຍດີເອື້ອຍ. ເນາະ ໂອ້ ໂອ້ ເນາະ ນ້ອງ ຖ້າໃຫ້ເຈົ້າເຮັດແບບຊີ້ກໍ ກ້າວ່າເຮັດໄດ້ຢູ່ບໍ່ເຈົ້າ? ໄດ້ບໍ່? ຢາກເປັນຢູ່ບໍ່ແມ່ຄ້າຂາຍສົ້ມຕຳກັບປີ້ງໄກ່? ເປັນເລາະຂາຍ. ເນາະ ເອົາເອື້ອຍ ມີຫຍັງແດ່ນີ້? ມີປີ້ງ ຕັບ ປີ້ງໄກ່ ເຂົ້າຕົ້ມ ແລ້ວກະມີຕຳ ຕຳຖົ່ວ ຕຳຫຸ່ງ ຕຳເຂົ້າປຸ້ນ. ໂອ້ ມີນ້ຳພ້ອມເດີ ກາເຟນົມ ຊານົມເຢັນກໍມີເດີ. ກາເຟນົມບໍ່? ໂດຍ. ຫົວຕຳ ຂຶ້ນໄປໃສ່ ກາເຟນົມຢູ່ໃນຖັງ. ເອີ ເປັນຂວດ ເປັນຂວດມາ ມາຕຳໂລດ ມາ ອັນ ເອົາຕຳ ອັນຕຳເຂົ້າປຸ້ນເນາະ. ມັນນັ່ງຢູ່ເດ້. ເອີ ລອງຕຳເບິ່ງ. ເອີ ເອົາ ພໍດີແລ້ວ ມື້ນີ້ບໍ່ໄດ້ຊື້ອີ່ຫຍັງມາຝາກມາຕ້ອນນ້ອງເພິ່ນ ພີ່ນ້ອງເອີຍ ຊິໃຫ້ອັນນ້ອງເພິ່ນຕຳໝາກຫຸ່ງຢູ່ນີ້ເລີຍເນາະ ຕຳມັນ ມີຕຳໝາກຫຸ່ງເນາະ. ຊ້ອມໄວ້ ຊ້ອມໄວ້. ຄືຢູ່ໄດ໋ລາວກະເນາະ. ເອີ ພີ່ນ້ອງເອີຍ ນີ້ ເອົາຕຳເຂົ້າປຸ້ນເນາະ ຕຳໝາກຫຸ່ງໃສ່ເຂົ້າປຸ້ນ ແລ້ວກະປີ້ງໄກ່ເດີເອື້ອຍ ແລ້ວປີ້ງໄກ່ປີ້ງເທົ່າໃດເອື້ອຍ? ປີ້ງ 10 ພັນ ລາຄາດຽວຕະຫຼາດເດີ. ໂອ້ ພີ່ນ້ອງເອີຍ ລາຄາດຽວກັບຕະຫຼາດເລີຍ. ແມ່ນແລ້ວ. ມາແຕ່ບ້ານໃດນີ້? ບ້ານສອນມີໄຊເນາະ. ບ້ານສອນມີໄຊ. ໂດຍ. ໄປທາງໃດກໍ? ຢູ່ແຖວຕະຫຼາດເລີຍ. ຢູ່ແຖວຕະຫຼາດເລີຍ. ໂອ້ ຢູ່ແຖວຕະຫຼາດອັນເຊໂປນນີ້ເນາະ. ແມ່ນແລ້ວ. ມາຮອດພີ້ເຈົ້າກະເນາະ. ຮອດອາດອນ ບາງມື້ຮອດບ້ານດົງ. ປາໂທ້ ໄກເດ້ນີ້ພີ່ນ້ອງເອີຍເນາະ ນ້ອງ ອັນນີ້ມີຫຍັງໃສ່ເປັນໝົກຂະໜົມຂະແຫຼມຄື ເຂົ້າຕົ້ມ ເຈ້ຫວານເຈ້ເຄັມ. ໂອ້ ເອີ ເອົາເຂົ້າຕົ້ມຈັກສອງອັນ ເຈ້ຫວານເຈ້ເຄັມຢ່າງລະໜຶ່ງ. ໂດຍ. ເອົາໃຫ້ອັນທາງນ້ອງຫົວເພິ່ນໂຊສີໄມ້ລາຍມືກ່ອນພີ່ນ້ອງເອີຍເນາະ ເປັນແມ່ຄ້າຂາຍສົ້ມຕຳມື້ນີ້. ເອີ ເອົາເຈ້ເຄັມໜຶ່ງ ເຈ້ຫວານໜຶ່ງ. ອັນນີ້ເຈ້ຫວານເດີ ສອງຕອກເຈ້ເຄັມ. ສອງຕອກເຈ້ເຄັມ. ໂດຍ. ນີ້ບໍ່? ເຈ້ເຄັມ. ເອີ ໂອເຄເນາະ ແລ້ວກະປີ້ງຕັບໜຶ່ງ ປີ້ງໄກ່. ປີ້ງໄກ່ນີ້ບໍ່ເອົາເທື່ອ ເອົາແຕ່ປີ້ງຕັບ ເອົາ ແລ້ວກະຕຳເນາະ. ຕຳຄົກ 20 ຄົກ 30 ອ້າຍ. ເອົາຄົກ 30 ກໍໄດ້ ຫຼາຍຄົນກິນເນາະ. ດຽວຈັບເຂົ້າປຸ້ນໃຫ້ນ້ອງລາວກ່ອນ. ໂດຍ ເອົາ ພີ່ນ້ອງເອີຍ ມີຫົວກວ່າເນາະ ແມ່ຄ້າກະ ໂອ້ຍ ອາລົມດີແທ້ແມ່ຄ້າກະຫົວນີ້. ຜູ້ ເຫັນບໍ່ ນ້ອງໆເພິ່ນນັ່ງຊ້ອມຖ່າຍຢູ່ຫັ້ນເນາະ. ເອົາດີໆເດ້ ເສຍໜ້າເສຍຕາເດ້ເດີ. ເອີ ເອົາ ພີ່ນ້ອງເອີຍເນາະ ຕ່າງອັນຊື້ໃຫ້ຕູ້ແມ່ເພິ່ນ ຕູ້ແມ່ເພິ່ນກໍແບກເປົາເຂົ້າລົງມາແຕ່ພູເມື່ອກີ້ນີ້ ພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າກິນນ້ຳຢູ່ ລາວກໍໄດ້ເນາະ. ມັກເຄັມ ມັກແຊບ ມັກນົວ ເອົາຕາມສະບາຍໂລດເດີນ້ອງເດີເນາະ. ໂອ້ ເຄື່ອນທີ່ໄປຊີ້ເລີຍເຈົ້າເຮັດເນາະ. ໂດຍ. ອໍ ເບິດບໍ່ແຕ່ລະມື້ຂາຍນີ້? ເບິດ. ອໍ ສ່ວນຫຼາຍ ບໍ່ໄດ້ຂາຍ ສ່ວນຫຼາຍຊ່ວງນີ້ແຫຼະເນາະ ເພິ່ນເຮັດ ໂດຍ ວຽກກ່ຽວເຂົ້າເນາະ ໂດຍ ປູດເຂົ້າ. ບ້ານໃດຂາຍດີກວ່າໝູ່ ສ່ວນຫຼາຍ? ກະຊ້ຳໆກັນ. ແຕ່ວ່າເຂົ້າມາບ້ານນີ້ສ່ວນຫຼາຍຊິໄດ້ຂາຍແຕ່ນ້ຳ. ອາກາດຮ້ອນເພິ່ນກິນແຕ່ນ້ຳ. ໂດຍ. ເພາະວ່າເຮົາອະຂາຍຖືກກວ່າຕະຫຼາດ. ແມ່ນ. ນ້ຳຂ້ອຍຂາຍຖືກກວ່າຕະຫຼາດ ເພາະຂ້ອຍຂາຍແກ້ວ 10 ພັນເດ້. ເອີ ແກ້ວເທົ່າໃດອັນຄ້າ? 10 ພັນ. ເອີ ເອົາມາແດ່ເນາະ ນ້ອງຫົວ ເອົານ້ຳຫຍັງນ້ອງຫົວ? ໂອເຄນົມ. ຂໍກໍ ໂອເຄນົມ ຂໍກໍແຕ່ງ ເກັບດຶງຕາກັນເດ້. ມີ ມີ ໂອເຄນົມມີ. ໂອ້ ເດ້ ເອົາ ມີຄ່າ 10 ພັນນະ. ໂອ້ ອັນນັ້ນຂາຍໃຫ້ 100,000 ເລີຍອ້າຍ. ເອົາ 100,000 ບໍ່? ອັນນີ້ຂ້ອຍເອົາໂຕນີ້ເດີ ຂ້ອຍ ອັນສະໂລນົມເນາະ ສະໂລນົມ ເອີ້ນສະໂລນົມບ້ານເຮົາ. ສະບາຍດີເຈົ້າ. ແຕ່ວ່າອັນຢູ່ຝັ່ງໄທເພິ່ນເອີ້ນອີ່ຫຍັງກໍ ນົມຊົມພູ. ນົມຊົມພູ. ຊາເຢັນ ຊານົມເຢັນ. ຝັ່ງໄທເອີ້ນນົມຊົມພູ. ອັນນີ້ເດ້? ອັນນີ້ຢູ່ທາງໄທເຂົາເອີ້ນຊາເຢັນ. ເອີ ຊາໄທບໍ່? ເອີ ຊາເຢັນເຂົາເອີ້ນນະ. ຊາໄທກໍແມ່ນ. ອັນນີ້ກໍກາເຟໂບຮານ. ເອີ ໂບຮານ. ໂອ້ ພີ່ນ້ອງເນາະ ເປັນໃຜເພິ່ນເຄີຍໄປເປັນແມ່ຄ້າຢູ່ໄທວ່ານະນີ້ແມ່ນບໍ່? ນີ້ບໍ່? ແມ່ນ. ເຈົ້າວ່າເຄີຍເຮັດຢູ່ປະຕູນ້ຳຈັກນີ້? ບໍ່ ຢູ່ແຖວບາງບົວທອງ. ໂອ້ ບາງບົວທອງ. ສ່ວນຫຼາຍຄົນມີອາຊີບມານີ້ ຊິມັກຈົບມາແຕ່ໄທເດ້ພີ່ນ້ອງ ແຕ່ລະຜູ້ແຕ່ລະຄົນ. ແມ່ນ ເພິ່ນກ້າຂາຍເນາະ. ແມ່ນ. ສົນໃຈເຮັດຊາເລັງກໍເຮັດໄດ້ເດີ ໂຄງຫຼັງຄາກໍເຮັດໄດ້ເດີ. ໂອ້ ຫົວແຫກ ນ້ອງຫົວ ຢາກໄດ້ຢູ່ບໍ່ນ້ອງ? ມາແຕ່ບ້ານ. ຄັກຢູ່ໄດ໋ນີ້ເນາະ. ຕອນນີ້ໃສ່ ຢາກໄດ້ອັນນີ້ແລ້ວ ລົດຊາເລັງຂາຍນີ້ແລ້ວ. ໂດຍ. ອັນນີ້ບໍ່ຫວານປານໃດຕິເນາະ. ທຳມະດາ ເປັນແມ່ຄ້າ. ໂດຍ ໂດຍ. ຄືຢູ່ໃນເຮືອນລາວເນາະ ເໝາະເລີຍເນາະ ເຮືອນລາວຢູ່ໜ້າທາງ ແລ້ວກະຢູ່ບ້ານກາຍໄປກາຍມານີ້ ຄືເຮັດຂາຍນີ້ຄັກເດ້ນີ້ພີ່ນ້ອງເອີຍ. ດຽວຈຶ່ງໄດ້ເງິນບາດດຽວເດີ. ໂດຍ ໂດຍ ໂດຍ. ອ້າວ ເຮັດຊາເລັງໂຄງຫຼັງຄາ ຜົວນ້ອງເຂົາເຮັດເດີ. ໂອ້ ຢູ່ຕະຫຼາດ ຕະຫຼາດເນາະ ຕະຫຼາດເຊໂປນ. ເອີ ເອົາ ຖ້າເຮັດເຮືອນກໍຮັບເດີ. ລືມເບິ່ງລາວເລີຍພີ່ນ້ອງເອີຍ ຈັກລາວໃສ່ຫຍັງແດ່ບາດນີ້ເນາະ ຈັກແຊບບໍ່ແຊບ. ເອົາ ແມ່ຄ້າຂາຍບໍ່ໄດ້ໃດ໋. ຊີມ ຊີມບໍ່? ຊີມບໍ່? ຊົງຊິເຜັດແທ້ນີ້ພີ່ນ້ອງ ແດງຈຶ່ງຄືງຢູ່. ອ່ະ ເບິ່ງ ອັນນີ້ເພິ່ນເອີ້ນຕຳເຂົ້າປຸ້ນເນາະ. ບໍ່ໃສ່ເກືອ ນ້ຳເອົາໄປສອງຈອກບໍ່? ພີ່ນ້ອງເອີຍ ຂໍອະນຸຍາດໃສ່ບ່ວງ ບ່ວງໃຫຍ່ເດີເນາະ. ຊາສີຊົມພູ ນົມຊົມພູ. ມື້ໃດ? ຕຳນ້ອງຫົວ ກໍຍົວໃຈເໝືອນກັນນະເນີ້ຍ ເນາະ. ແຊບ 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 ແຊບ. ໄດ້ຢູ່ ແຕ່ວ່າຢາກຈາງໜ້ອຍໜຶ່ງ. ຈາງຫຍັງ? ຢາກຈາງປາແດກໜ້ອຍໜຶ່ງ ເອົາໃສ່ປາແດກໜ້ອຍໜຶ່ງກໍໄດ້. ແຕ່ວ່າພໍດີແລ້ວ ພວກຄົນເພິ່ນກິນອັນນັ້ນບໍ່ຈັດ ສຳລັບບ່າວຈັນນັ້ນ ຢາກ ໂອເຄ. ເອົາ ບາດນີ້ ເນາະ ເອົາ ໂຊສີມືຕຳສົ້ມຕຳມື້ນີ້ພີ່ນ້ອງເອີຍ ທາງນ້ອງຫົວເນາະ ຊິໄປເປັນແມ່ຄ້າແລ້ວ. ເດີ ກໍເໝາະຢູ່ເດ້ເນາະ. ໃຊ່. ເປັນແມ່ຄ້າຂ້ອຍຊິບໍ່ສູ້ຊ່ອຍ. ເອົາຍັງບໍ່ຊາເຈົ້ານະ ກາເຟນົມລາວວ່າ. ໂອເຄບໍ່? ແລ້ວກໍບໍ່ໄດ້ອັນສະຕັອກຂອງມາຫຼາຍເນາະ ກະວ່າເອົາມື້ ຕໍ່ມື້ ແບບວ່າມື້ໜຶ່ງເບິດໃຫ້ເບິດເນາະ. ໂດຍ. ຕຳບັກຖົ່ວກໍມີເນາະ. ໂດຍ. ເອົາເບິດມື້ຕໍ່ມື້ ເພາະວ່າຄັນເອົາຫຼາຍແລ້ວມັນເຫຼືອແລ້ວ ບໍ່ຢາກເອົາຂອງເກົ່າມາຂາຍ. ຖ້າເອົາຂອງເກົ່າມາຂາຍ ລູກຄ້າກໍບໍ່ຕິດ. ແມ່ນ ເພາະວ່າເປັນພວກປີ້ງພວກຫຍັງນີ້ ມັນຕ້ອງເປັນສົດຕະຫຼອດເນາະ. ໂດຍ. ຕ້ອງມື້ຕໍ່ມື້ວ່າຊັ້ນຊະ. ຖ້າມື້ຕໍ່ໄປມັນບໍ່ເປັນຕາກິນ ມັນມີກິ່ນ. ເອົາຖ້ວຍເຈົ້າມາໃສ່ໂລດແຫຼະເນາະ. ໃສ່ຖ້ວຍເລີຍບໍ່? ແມ່ນ ເອົາຖ້ວຍເຈົ້າມາໃສ່ໂລດ. ຢູ່ເຮືອນ ເອົາໃຫ້ຕູ້ແມ່ເພິ່ນ ມັນຈັ່ງບໍ່ເປືອງຖົງລາວ. ໄປເດີນງານແຫຼະ. ອັນນີ້ເອົາຂະໜົມ ພີ່ນ້ອງເອີຍເນາະ ມື້ນີ້ກໍທາງພວກເຮົາເຂົ້າມາບ້ານນ້ອງຫົວອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ມີຊ້ອຍໃຫ້ນ້ອງເລືອກຢູ່ສອງຢ່າງ ດຽວຊິຖາມນ້ອງເພິ່ນວ່າເພິ່ນຊິເລືອກຫຍັງ ລຸ້ນກັນເນາະພີ່ນ້ອງເນາະ. ໂອ້ ຂ່າວໆດີໆອີກຮອບໜຶ່ງມື້ນີ້ພີ່ນ້ອງເອີຍ. ເອົາ ລຸ້ນເບິ່ງ ລຸ້ນເບິ່ງ. ກະເຮັດເປັນຢູ່ເນາະ ກະວ່າໃຫ້ເປັນແມ່ຄ້າເນາະ ໄດ້ຢູ່ບໍ່? ໄດ້ ໄດ້ຢູ່. ແຕ່ຢ້ານເຂົາບໍ່ຊື້. ຖ້າແຕ່ຢ້ານນະກໍບໍ່ເຮັດແລ້ວອະ ເນາະ. ໃຜຊິບໍ່ຊື້ ຄັນເຈົ້າເຮັດແຊບເຂົາກໍຊື້ເນາະ. ລອງບໍ່ຮູ້ນະ. ເຮືອນເຈົ້າເໝາະໄດ້ນີ້ພີ່ນ້ອງເອີຍ ຢາກຄ້າຍໆກັບເຮືອນນ້ອງສອນເນາະ. ຢູ່ແບບຄົນແກ່ນແນ່ນອນ ຂ້ອຍເບິ່ງນະພີ່ນ້ອງເອີຍ. ເຮືອນນ້ອງສອນກໍແບບຕະລຸມຕະລ່າງ ບໍ່ໄດ້ຂາດຄູ່ຄົນ ເພາະວ່າເປັນຈຸດຮວງຈຸ້ຍຢູ່ນະພີ່ນ້ອງເອີຍເນາະ. ເພິ່ນເອີ້ນບ້ານແບບວ່າເໝາະ. ໃສ່ນົມມັນຂຸ້ນ ໂອ້ຍ ເກືອບ ໃສ່ນົມຂຸ້ນເດ້ ເຮັດຂຸ້ນໆ ແຕ່ວ່າພຽງແຕ່ວ່າເຮົາຂາຍຖືກກວ່າຕະຫຼາດ. ໃຫ້ພີ່ໃຫ້ນ້ອງເຂົາໄດ້ກິນນຳຫັ້ນນະ ນຳບ້ານນອກ. ໂດຍ. ເອົາ ໂອເຄເນາະ. ເອີຍ ຜັກບໍ່ມີບໍ່? ມີແຕ່ຜັກ ແຕ່ຜັກເນົ່າ. ບໍ່ ຜັກບົ້ງກໍມີ. ເອີ ເອົາຜັກບົ້ງ. ອ້າຍຊິເອົາຜັກເນົ່າກໍເອົາ. ບໍ່ ຜັກເນົ່າ ຊີມເບິ່ງດູ ຜັກເນົ່າມັນຊິເນົ່າຄືບ້ານເຮົາເນາະ. ມັນເໝັນຢູ່ໄດ໋ລະ. ຜັກລາວກໍຫາເກັບຕາມທາງນີ້ແຫຼະ ແຕ່ເບິ່ງພີ່ນ້ອງ ລາວກໍບໍ່ໄດ້ຊື້ດອກເນາະ ຫາຮູດເອົາແຕ່ຕາມທົ່ງຕາມທາງນີ້. ຕະຫຼາດເຊົ້າ ຕະຫຼາດເຊົ້າເນາະ. ອັນໜ້ອຍໜຶ່ງ ໂອ້ ກິ່ນແຮງຂະໜາດ. ມັນເປັນກິ່ນເໝັນແບບບໍ່ໜ້າກຽດນະພີ່ນ້ອງເນາະ. ອັນນີ້ເກັບຢູ່ຕະຫຼາດບ້ານບຶງຈັນ. ພີ່ນ້ອງເອີຍ ຂ້ອຍວ່າແລ້ວ ເກັບຢູ່ຕະຫຼາດບ້ານບຶງຈັນ. ເພາະວ່າຫຍັງ ວ່າຊິມາແກງໃຫ້ແມ່ລາວມັກກິນ. ຜັກຖົ່ວລາວສອງໜ່ວຍ ພໍ. ເອົາໂລດນະ ຮ້ານລາວ ຮ້ານລາວເອງດອກ. ບຸບເຟ ບຸບເຟ ບຸບເຟ. ບໍ່ໃສ່ຖົງກໍໄດ້ແຫຼະ ເອົາເກັບໄວ້ໃສ່ຜູ້ອື່ນ. ເດີ ມາພີ່ນ້ອງເອີຍ ມີແຕ່ເອື້ອຍລົມເງິນເລີຍເນາະ. ມີເທົ່າໃດເປັນເທົ່າໃດ? ນ້ຳສີ່ແກ້ວ 40 60 70 ແລ້ວກໍ ແສນໜຶ່ງພໍດີ ແສນໜຶ່ງພໍດີ. ອໍ ໂທ້ ພີ່ນ້ອງ ແສນໜຶ່ງພໍດີ ຕາມ 30 ເດ້. ເອີ ອ່ະ ໂອເຄ ຂອບໃຈ ຂອບໃຈເນາະ ຂອບໃຈຫຼາຍໆເດີເອື້ອຍເດີ. ໂທ້ ພີ່ນ້ອງເອີຍ ໄປບາດນີ້ ລຸຍຕໍ່. ບໍ່ໄດ້ເອົາມາຕຳກ້ວຍ ເພາະວ່າຖ້າຕຳກ້ວຍບໍ່ມີໝາກເຂືອ ໝາກເຂືອຫວານປານໃດມັນກໍບໍ່ແຊບ ໝາກເຂືອຫວານ. ຕ້ອງເປັນໝາກເຂືອຂື່ນເນາະ. ແມ່ນ. ພີ່ນ້ອງເອີຍ ຕະຫຼາດນ້ອຍໜ້າບ້ານ ພີ່ນ້ອງເອີຍ ມື້ນີ້ ຕະຫຼາດນ້ອຍໜ້າບ້ານເຮືອນນ້ອງຫົວເນາະ. ໄປທຸກບ້ານ ເຂດເໜືອໄປທຸກບ້ານ ຖ້າເຄື່ອງຮອດ. ໄດ້ຂາຍຈັກແສນໄດ້ ຈັກລ້ານໄດ້ມື້ນີ້? ມື້ນີ້ບໍ່? ແລ້ວແຕ່ບາງມື້ ກໍຍັງບໍ່ໄດ້ລວມເງິນເນາະ. ບາງມື້ກໍລ້ານໜຶ່ງກໍມີ. ລົບທຶນອອກກໍເຫຼືອຢູ່ 2 ແສນ 3 ແສນ. ອໍ ລົບທຶນອອກ ລົບທຶນຮ້ານຄ້າອອກ ໄດ້ຢູ່ເນາະ. ໂດຍ ລົບຕົ້ນທຶນອອກ. ໄປຮັບເຂົາຢູ່ຕະຫຼາດເດ້. ຂາຍແລ້ວຕອນແລງໄປຄືນເຂົາ. ໂດຍ ອັນນີ້ກໍເປັນອາຊີບໜຶ່ງພີ່ນ້ອງເອີຍ ທີ່ວ່າອາຊີບແບບສຸດຈະລິດເນາະ. ໂດຍ ແບບເພິ່ນເຮັດດ້ວຍນ້ຳພັກນ້ຳແຮງ ກໍໜ້າສະໜັບສະໜູນພີ່ນ້ອງເອີຍເນາະ. ເອົາ ເຫັນນຳຖະໜົນຫົນທາງກໍຊື້ໄດ້ເດີພີ່ນ້ອງເດີເນາະ ຊື້ຊ່ອຍລາວແດ່ ແມ່ຄ້າລາວໃຈດີດີເນາະ ເພາະວ່າຜັກຫຍ້າຫາມີລາວຫາລັກເອົາຕາມທາງ ພໍ້ຢູ່ໃສຮູດເອົາຢູ່ຫັ້ນ ລາວວ່າບໍ່ໄດ້ຊື້ເນາະ. ຢູ່ ແຕ່ກໍເອົາໃບຂຽວໃຫ້ເຂົາຢູ່. ເວົ້າຫຍອກເລື້ອຍເດີ. ໂດຍ ໂດຍ ໂດຍ. ໄປເນາະ. ດຽວລາວອອກບໍ່ໄດ້ ມາດຶງໃຫ້ລາວແດ່. ເຮີ້ຍ ຍູ້ບໍ່? ບໍ່ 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 ລ້ຽວໄດ້ ລ້ຽວໄດ້. ລ້ຽວເລີຍບໍ່ນີ້? ໂດຍ. ໂອ້ຍ ລົດກໍໄດ້ ຮຶບ ແລ້ວແຫຼະແບບນີ້. ລົດຄັນແລກ ລົດບໍ່ຢາກໄປ. ຢ່າງໜ້ອຍຂ້ອຍສະຕາດລົດໃຫ້ເຈົ້າກໍຍັງດີ. ຢູ່ໄປພຸ້ນ ລ້ຽວບໍ່ໄດ້ ບໍ່ເອົາໄດ້ຢູ່. ລາວມີເຕັກນິກ. ຢາກໄປໄໝ? ຢາກໄປ ລາວໃສ່ເລກໄດ້ຫັ້ນ. ຂ້ອຍຍັງກ່ອນ ແມ່ ມາດູ ເດ້ ໂອ້ ໂຍ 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 ຢ່າ ຢ່າເດ້ ເຮັດ ຢ່າເຮັດເດ້. ໂອ້ ແນ່ນອນເນາະ. ອໍ ຮຶບ ຮຶບ. ໂອ້ ເພິ່ນມີກະຈົກຂ້າງໃນເນາະ ມອງຫຼັງ. ຂອບໃຈເດີ ຂອບໃຈເດີ. ລຸງຕຸງຕ້ວຍເນາະ ຕຽມໂລດ ຜູ້ໃດຢູ່ຂ້າງຫຼັງພີ່ນ້ອງເອີຍ ປີ້ງໄກ່ລາວຊິສະລຸຍລົງຫັ້ນເນາະ ຈັກປີ້ງຈັກໃດ ຕາມຫຼັງລາວຫັ້ນໄດ້ອີ່ມຍ້ວນເດ້ພີ່ນ້ອງເອີຍເນາະ. ເອົ້າ ມາພີ້ບາດນີ້ ມາກິນເຂົ້າ. ເອົາກິນຈິໂລກ່ອນ. ຮະ ເພິ່ນຈະຂົ້ວຈິໂລ. ແມ່ນ. ກິນໝ້ຽງນີ້ກ່ອນ ຈັກໜ້ອຍຈຶ່ງກິນ. ກິນເຂົ້າຍັງຂົ້ວຈິໂລ. ໃສພີ່ນ້ອງເອີຍເນາະ ທາງນ້ອງເພິ່ນວ່າໃຫ້ຖ້າ ອະໄລກໍ ອັດຈະລິດເນາະ ແມ່ນບໍ່? ອະປະລິດ ອະປະລິດເນາະ ອະປະລິດ. ປາດໂທ້ ພີ່ນ້ອງ ທາງຕູ້ແມ່ເຫັນລາວເອົາອັນເຂົ້າມາເມື່ອກີ້ນີ້ ໂອ້ຍ ພີ່ນ້ອງເອີຍເນາະ ເກັ່ງອີ່ຫຼີເນາະ ດ້ວຍຄວາມບໍ່ມີຜູ້ຊາຍເນາະແມ່ເນາະ. ເຮັດໄປນີ້ແຫຼະພີ່ນ້ອງເອີຍເນາະ ເພິ່ນບໍ່ເຮັດກໍຈັກຜູ້ໃດຊິຊ່ອຍບາດ. ສະບາຍດີ ສະບາຍດີເດີ ສະບາຍດີເດີແມ່ເດີ. ເພິ່ນປອກອັນຈິລໍຫຍັງຄືໃຫຍ່ແທ້ອັນນີ້ເນາະ. ເຮົາຂຸດແຖວແຄມນ້ຳເຊ. ແບບວ່າຈິລໍໃຫຍ່ແບບນີ້ນີ້ ມັນບົ່ງບອກເຖິງອັນນ່າ ສະພາບແວດລ້ອມອຸດົມສົມບູນເນາະ ດິນຟ້າອາກາດມັນດິນງາມແຫຼະພີ່ນ້ອງເອີຍເນາະ. ໂຕໃຫຍ່ໆ ແຕ່ເປັນບ້ານຊຸມເຮົານີ້ບໍ່ໃຫຍ່ປານນີ້ເນາະ. ໂຕ ໃຜໄປຂຸດນີ້? ພໍ່. ເຈົ້າເອງນີ້? ເຈົ້າໄປແຕ່ຈັກໂມງນີ້? ໄປແຕ່ 7 ໂມງ. ໄປແຕ່ 7 ໂມງເຊົ້າພຸ້ນ. ປົກກະຕິຕື່ນຈັກໂມງແຕ່ລະມື້? 6 ໂມງ. ຕື່ນ 6 ໂມງ. ໃຊ່ພີ່ນ້ອງເອີຍເນາະ ຢາກເຫັນໜ້າແມ່ເດ້ເນາະ ແມ່ປິ່ນມາທາງນັ້ນດີກວ່າ. ເອົາ ພີ່ນ້ອງເອີຍເນາະ ນີ້ ຄ້າຍໆກັບອັນນ້ອງແຊ ແຕ່ວ່ານ້ອງແຊເພິ່ນນີ້ຊິມີລູກສາວເນາະ ແຕ່ວ່າລາວບໍ່ມີລູກ. ແບບດຽວກັນເລີຍ ຢູ່ກັບແມ່ຄືກັນເນາະ ຄອບຄົວ ນ້ອງແຊພາກ 2 ພາກ 3 ເນາະ. ແມ່ກິນເຂົ້າແລ້ວບໍ່ເຈົ້າ? ຍັງ. ໂອ້ ແບກລົງມາແຕ່ພູ ໄດ້ຈັກສອບມື້ນີ້ແມ່? ສອບດຽວນັ້ນແຫຼະ. ໄດ້ສອບດຽວ. ພີ່ນ້ອງເອີຍ ອອກລົງມາມື້ລະສອບເນາະ ມາແລ້ວກໍຕ້ອງຕາກອີກເນາະ. ຕ້ອງເບິ່ງຝົນກັນ ເມື່ອກີ້ນີ້ຝົນພີ່ນ້ອງເອີຍ ຈົນຕ້ອງໄດ້ຫົນລົດເຂົ້າມາຕາລ່າງເຮືອນນ້ອງເພິ່ນ ເພາະວ່າມີກະສອບເຂົ້າກະສອບໜຶ່ງເມື່ອກີ້ນີ້. ຝົນຈາກໄປຈາກມາ ຝົນຍາມນີ້ກໍບໍ່ຄ່ອຍປານໃດດອກເນາະ ພໍດີເຮັດໃຫ້ເຄິກວຽກຊື່ໆ. ຊິເຮັດແນວໃດກິນບາດນີ້? ຊິຂົ້ວ. ຂົ້ວ ຂົ້ວໃຫ້ຊິກິນບໍ່ໄດ້. ແບບນອກຈາກເມນູຂົ້ວແລ້ວມີຫຍັງແດ່? ຊິແມ່ນຫຍັງ? ແກງບໍ່? ແກງ ແກງກໍໄດ້. ແກງ ລ້ວກໍມີຫຍັງອີກແດ່ ສາມາດເຮັດເມນູໄດ້ນີ້ນະ ໂຕນີ້? ຈັກເຮັດຫຍັງ? ກ້ອຍເນາະ ກ້ອຍໄດ້ບໍ່? ໄດ້. ກ້ອຍໃສ່ໝາກຖົ່ວ ໃສ່ໝາກອັນອີ່ຫຍັງ ດິ້ນຟ້າບໍ່? ແຊບໄດ້ ມັນນັ້ນກໍໄດ້ເນາະ. ແຕ່ວ່າເອົາງ່າຍໆຫັ້ນແຫຼະເນາະ ເອົາຂົ້ວເອົາ ມັນຈັ່ງບໍ່ເສຍເວລາເນາະ. ພີ່ນ້ອງເອີຍເນາະ ມື້ນີ້ກະຖືວ່າມີເລື່ອງລາວຂ່າວຄາວດີໆ ຊິມາແຈ້ງທາງຄອບຄົວຂອງຕູ້ແມ່ເນາະ. ແມ່ຫຍັງເກາະ ເຮົາລືມໄດ້ຊື່ເຈົ້າແມ່. ແມ່ນຸ່ມ. ແມ່ນຸ່ມ. ໂດຍ. ແມ່ນຸ່ມ. ໂດຍ. ແມ່ນຸ່ມກັບນ້ອງຫົວ ພີ່ນ້ອງເອີຍເນາະ. ແຕ່ວ່າພຸ້ນແຫຼະ ເອົາໄວລຸ້ນເບິ່ງໃນຊ່ອງຂອງບ່າວບຸນ ແຕ່ວ່າມື້ນີ້ກະຈັກມີຫຍັງແຫຼະ ພີ່ນ້ອງເອີຍເນາະ. ແຕ່ສົມມຸດວ່າ ສົມມຸດເນາະ ສົມມຸດເດີ ຊິໃຫ້ເລືອກເດີແມ່ເດີ. ມີສອງຢ່າງໃຫ້ເລືອກ. ໂອ້ຍ ຊິໃຫ້ເພິ່ນຊິເລືອກຫຍັງເດ້ ອັນນີ້ພີ່ນ້ອງເອີຍເນາະ. ເລືອກຕົວໃດໃຈກໍເຈັບໄດ໋ນີ້ເນາະ. ໂອ້ ອັນນີ້ສົມມຸດວ່າຈັນຄາດເລົາຊື່ ບ່າວບຸນເພິ່ນກໍຍັງບໍ່ທັນບອກເນາະ ວ່າຊິມີຫຍັງຫັ້ນນະ. ໂດຍ. ມີແຕ່ຊິຄາດເລົາເອົາເນາະ. ແບບວ່າສົມມຸດເນາະ ນີ້ ປ່ຽນເສື້ອຜ້າເນາະ ໃຫ້ເຮືອນເນາະ ປ່ຽນພວກແຜ່ນພວກຝາ ຝາເຮືອນຝາຊານນີ້ນະເນາະ ປ່ຽນຝາໃໝ່ໃຫ້ເນາະ. ຄົບເບິດນີ້ແຫຼະເນາະ ໄດ້ເຮືອນໃໝ່ຫັ້ນນະ ພີ່ນ້ອງເອີຍເນາະ ແບບຣີໂນເວດເຮືອນໃໝ່ເນາະ. ແລ້ວກໍອີກຢ່າງໜຶ່ງ ນ້ຳນະເນາະ ສອງຢ່າງນີ້ແຫຼະ ຊຸມເຈົ້າຊິເລືອກຫຍັງນະ? ແຕ່ວ່າແລ້ວແຕ່ເພິ່ນ ຜູ້ໃຫຍ່ໃຈດີເພິ່ນຊິໃຫ້ ເຮົາກໍເອົາ. ເອົາ ໂອເຄ ເອົາ ເພື່ອຊິ ອັນນີ້ມັນຊິສຸກນີ້ ມັນ ຕຳເຈົ້າມັນຊິບໍ່ ອີ່ຫຍັງເພິ່ນເອີ້ນ ມັນຊິບໍ່? ບໍ່ ຂົ້ວນີ້ໄວ ຈັກໜ້ອຍກໍສຸກ. ເອົາ ໂອເຄຊະພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນເຮັດຢູ່ເຮັດກິນກ່ອນເນາະ. ຫຼາຍເຕີບເດ້ ເອົາໄປຂາຍໄດ້ຫຼາຍພັນເຕີບເດ້ນີ້ເນາະ. ມີບໍ່ຄົນມາຊື້ຢູ່ພີ້ກໍມີບໍ່? ບໍ່ ແຕ່ວ່າໄປຂາຍຢູ່ນອກ. ແມ່ນີ້ດຸຂາຍກິໂລນີ້ ໂອ້ຍ ໄປຂຸດຂາຍໜໍ່ໄມ້ ອອກຢູ່ໃນທາງຫັ້ນ. ເພິ່ນຂາຍເປັນໂຕເທົ່າໃດ ຄຳວ່າຂາຍຢູ່ພີ້? ຮ້ອຍໜຶ່ງກໍ 50. ຮ້ອຍໜຶ່ງຕໍ່ 50 ສະແດງວ່າໂຕໜຶ່ງ ໂຕລະ 500 ເນາະ. ໂຕລະ 500 ກີບ. ໂອເຄ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວຈັນລົງໄປຖ້າຢູ່ຕາລ່າງເດີຊະເດີ. ໂດຍ. ໃຫ້ແມ່ເພິ່ນເຮັດຢູ່ເຮັດກິນກ່ອນເນາະ. ເອົາ ສະບາຍດີເດີຊະແມ່ເດີ. ສະບາຍດີ. ສະບາຍດີທັງແມ່ນ້ອງຫົວກັບແມ່ນຸ່ມເນາະ ຊື່ລາວເນາະ. ໂດຍ. ແມ່ນຸ່ມ ນຸ່ມເລັດຕະຊອຍເຮົານີ້ພີ່ນ້ອງ. ໂອເຄ ໄປພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ກະສຳລັບຄລິບນີ້ເນາະ ທາງບ່າວຈັນກະມານີ້ແຫຼະພີ່ນ້ອງເອີຍເນາະ. ມື້ນີ້ກະຊິມີເລື່ອງລາວຂ່າວຄາວດີໆ ຊິເປັນຫຍັງນັ້ນກະລຸ້ນກັນພີ່ນ້ອງເອີຍເນາະ. ກະເອົາ ມີການປູກສ້າງແນ່ນອນເນາະພີ່ນ້ອງເນາະ. ກະຕິດຕາມເບິ່ງເດີພີ່ນ້ອງເດີ ວ່າຊິເປັນຫຍັງກັນແທ້ເນາະ. ກະຈັ່ງໃດກະຂໍສະແດງຄວາມດີໃຈນຳນ້ອງເພິ່ນເນາະ ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນເນາະ ມອງເຫັນຄວາມລຳບາກຂອງຄອບຄົວນີ້ ກະຂໍຂອບອົກຂອບໃຈ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເນາະ ພີ່ນ້ອງເນາະ. ຊ່ອຍຄອບຄົວເພິ່ນກະຖືວ່າ ໂອ້ ພີ່ນ້ອງເອີຍ ລຳບາກ ລາວກະໄດ້ບໍ່ມີຜູ້ຊາຍເນາະ ພໍ່ເສົາຫຼັກເສົາແຫຼ່ງເພິ່ນກະຄືວ່າແຫຼະພີ່ນ້ອງເອີຍ ບໍ່ຢາກເວົ້າຫຼາຍເນາະພີ່ນ້ອງເນາະ. ເວົ້າຫຼາຍນ້ອງເພິ່ນກັບແມ່ເພິ່ນກະສະອຶກຕຳຕຶກໃນໃຈ ເພາະວ່າຄືບ່າວຈັນຖາມຕູ້ແມ່ຫັ້ນແຫຼະ ຕອນນັ້ນກໍໄດ້ພີ່ນ້ອງເອີຍ ຕູ້ແມ່ກໍໄຫ້ນະ ບໍ່ຢາກໃຫ້ເວົ້າຫຼາຍ. ເຮັດຈັ່ງໃດຊະພີ່ນ້ອງເອີຍ ເລື່ອງນີ້ກໍໃຜກໍບໍ່ຢາກໃຫ້ມັນເກີດເນາະ. ເມື່ອມັນຜິດມັນພາດໄປແລ້ວກໍເຮັດຈັ່ງໃດ ເຮົາກໍຍອມຮັບຫັ້ນແຫຼະພີ່ນ້ອງເອີຍ. ມີແຕ່ບໍ່ຊ້ຳເຕີມເນາະຈິດໃຈ ກະຊິຖາມເລື່ອງອື່ນພຸ້ນແຫຼະພີ່ນ້ອງເອີຍເນາະ ເລື່ອງການຊ່ວຍເຫຼືອນ້ອງເພິ່ນກັບຄອບຄົວ. ສຳລັບຄລິບນີ້ບ່າວຈັນຂໍໂຕກ່ອນເນາະ ຊັ້ນເນາະ. ພໍ້ກັນອີກຄລິບໜ້າເດີພີ່ນ້ອງ ເຈີກັນ. ສະບາຍດີ ສະຫວັດດີເດີ.